ເສລີລາວ ກ້າວສູ່ລາວເສລີ ມີເອກະລາດ, ເອກະພາບ ແລະ ວັດທະນາຖາວອນ ຢູ່ໃນຈຸດສຸມ. ພະຍາອຸ່ນ ສະນານິກອນ ພາກທີ 19 ການສົນທະນາໂອ້ລົມປາກເປົ່າ ເລົ່າຄວາມຈິງຂອງຄວາມຈື່ຈຳ ຈະນຳພາລຸ້ນໃໝ່ໃຫຍ່ຫຼັງ ຟັງແລ້ວບໍ່ເບື່ອບໍ່ຫຼົງລືມ. ທ່ານຝາກເຖິງເຍົາວະຊົນທຸກໆລະດັບຊົນຊັ້ນ ແລະ ຜູ້ທີ່ສົນໃຈ ນຳປະຫວັດສາດຂອງຄວາມເປັນມາທີ່ແທ້ຈິງ. ສິ່ງອື່ນໃດນັ້ນ ມັນຂຶ້ນກັບຄວາມສົນໃຈ ແລະ ຕັ້ງໃຈອ່ານເພື່ອສຶກສາຫາເຫດ ແລະ ຜົນ ວ່າອັນໃດຈິງ, ອັນໃດເທັດ ຫຼື ບ່າຍບ່ຽງຂໍ້ເອກອ້າງທະນົງຕົວ ວ່າດີເດັ່ນກວ່າໝູ່ຕ່າງໆນານາ ດັ່ງນີ້ເປັນຕົ້ນ. ຖ້າຫາກລູກບ້ານຫຼານເມືອງເອົາໃຈໃສ່ຄືທ່ານ ວັນວິສາ ນະຊຽງຕຸງນີ້ ກໍມີຄວາມປຶ້ມປີຕິຍິນດີທີ່ຈະແບ່ງປັນຄວາມຮູ້ສ່ວນຕົວຂອງຂ້າພະເຈົ້າໄປຫິນຕອງສຶກສາດ້ວຍສະຕິປັນຍາ ວ່າຈິງຫຼືບໍ່ຈິງ, ອາດຈະເປັນຄຳໂຄສະນາຊວນເຊື່ອເພື່ອຜົນປະໂຫຍດທາງການເມືອງຂອງຂ້າພະເຈົ້າພຽງຄົນດຽວກໍວ່າໄດ້, ແມ່ນບໍ່ລະ? ທ່ານຖາມຂ້າພະເຈົ້າທັງສອງ ຄືທ່ານ ວິຊຽນ ນໍລະສິງ ຜູ້ຖາມສໍ້ສົນຫຼາຍກວ່າຂ້າພະເຈົ້າ. ຂ້າພະເຈົ້າຂໍເລົ່າຄືນຫຼັງປະຫວັດຄວາມເປັນມາ ເພື່ອຈະໄດ້ເຂົ້າໃຈຄວາມຈຳທີ່ແທ້ຈິງ ແລະ ຄວາມຈື່ຈຳສູ່ທ່ານທັງສອງໄດ້ຮັບຊາບນຳກັນ. ໃນນັ້ນມັນເປັນສິ່ງທີ່ໜ້າສັນລະເສີນ ແລະ ສິ່ງທີ່ທ້າທາຍໃນສະໄໝນັ້ນ, ທັງໆທີ່ມັນເປັນສິ່ງທີ່ອັນຕະລາຍ ແລະ ໜ້າຢ້ານກົວຂອງການເອົາຊີວິດເປັນເດີມພັນ ທີ່ພວກເຮົາຄົນລາວທີ່ຫາໄດ້ຍາກ ຂອງການເປັນແບບຢ່າງ ແລະ ຢ້ຽມຢ່າງມະຫັດສະຈັນ ທີ່ມັນໄດ້ສູງເດັ່ນສຳລັບຄົນລາວສະໄໝນັ້ນ. ສ່ວນທະຫານທີ່ເດີນທາງມາຈາກສະຫວັນນະເຂດນັ້ນ ຢູ່ພາຍໃຕ້ຄຳສັ່ງຂອງພູມີ ນໍສະຫວັນ ຜູ້ເຊິ່ງຮັບຜິດຊອບພື້ນທີ່ຕັ້ງແຕ່ໂພນເຄັງໄປຈົນເຖິງໜອງບຶກ. ໃນຂະນະທີ່ເລົ່າວ່າມີນາຍທະຫານທີ່ຫາກໍສຳເລັດການສຶກສາມາໃໝ່ອ່ຽມນັ້ນ ຢູ່ພາຍໃຕ້ການບັງຄັບບັນຊາຂອງຂ້າພະເຈົ້າ ແລະ ມີໜ້າທີ່ຮັບຜິດຊອບໃນການຮັກສາຄວາມສະຫງົບຮຽບຮ້ອຍພາຍໃນວຽງຈັນ. ຝຣັ່ງເສດເຂົ້າສູ່ວຽງຈັນ. ວັນໜຶ່ງໄດ້ມີການປະຊຸມຄະນະລັດຖະມົນຕີເພື່ອພິຈາລະນາສະຖານະການໂດຍລວມ. ການປະຊຸມດັ່ງກ່າວຈັດຂຶ້ນທີ່ບ້ານສອງຊັ້ນ ເຊິ່ງຕັ້ງຢູ່ດ້ານໜ້າບ້ານພັກຂອງທ່ານພະຍາຜຸຍ ສະນານິກອນ ໃນເຂດສີເມືອງຊຽງຍືນ. ເຊິ່ງຕໍ່ມາໄດ້ກາຍເປັນທີ່ທຳການຂອງສຳນັກງານຕຳຫຼວດ. ເຈົ້າສຸວັນນະພູມມາ ຊົງຮັບໜ້າທີ່ເປັນປະທານໃນກອງປະຊຸມ, ເນື່ອງຈາກທ່ານ ຄຳມ້າວ ວິໄລ ນາຍົກລັດຖະມົນຕີ ມີອາການເຈັບປ່ວຍ ແລະ ໄດ້ເດີນທາງໄປຍັງສີຊຽງໃໝ່ລ່ວງໜ້າໄປແລ້ວຫຼາຍວັນ. ໃນການປະຊຸມຄັ້ງນັ້ນມີມະຕິທີ່ຕົກລົງຮ່ວມກັນຢູ່ສອງສາມປະການ. ປະການທີໜຶ່ງຄື ຄວາມເຫັນທີ່ວ່າຈະຕ້ອງມີການສູ້ລົບເພື່ອແຍ່ງຊິງເອົາວຽງຈັນເກີດຂຶ້ນໃນອະນາຄົດອັນໃກ້ນີ້ຢ່າງແນ່ນອນ. ປະການທີສອງຄື ເພື່ອໃຫ້ການຕໍ່ສູ້ກັບຂ້າເສິກ ເປັນໄປຢ່າງມີປະສິດທິພາບ, ຈຶ່ງໄດ້ມອບໝາຍຄວາມຮັບຜິດຊອບໃນການປ້ອງກັນເມືອງໃຫ້ແກ່ກອງທັບ, ໂດຍໃຫ້ລັດຖະມົນຕີ ເສັງ ລັດຕະນະສະໄໝ ແລະ ຂ້າພະເຈົ້າເປັນຜູ້ຮັບຜິດຊອບດູແລພາລະກິດນີ້ຢ່າງເຕັມທີ່. ປະການທີສາມຄື ເພື່ອຄວາມປອດໄພຂອງຕົນເອງ, ບັນດາລັດຖະມົນຕີຝ່າຍພົນລະເຮືອນຄວນເດີນທາງໄປຍັງພື້ນທີ່ປອດໄພ ຈົນກວ່າສະຖານະການຈະຄີຄາຍລົງ ແລະ ດີຂຶ້ນ. ຫຼັງຈາກເສັດສິ້ນການປະຊຸມ, ກໍມີການຈັດງານລ້ຽງອາຫານຄ່ຳ, ເຊິ່ງໃນງານນັ້ນພວກເຮົາໄດ້ຮັບປະທານອາຫານເນື້ອລູກງົວອົບ. ຂ້າພະເຈົ້າຈຳໄດ້ແມ່ນວ່າໃນລະຫວ່າງທີ່ເຮົາກຳລັງຮັບປະທານອາຫານກັນຢູ່ນັ້ນ, ທ່ານກະຕ່າຍ ໂດນສະໂສລິດ ເກີດບັນດານໃຈຮ້າຍໃສ່ທ່ານ ສຸກັນ ວິໄລສານ, ພົນຕຳຫຼວດເອກ ສຸກັນ ວິໄລສານ, ເຊິ່ງປັດຈຸບັນດຳລົງຕຳແໜ່ງລັດຖະມົນຕີຊ່ວຍວ່າການກະຊວງກິດຈະການທະຫານຜ່ານເສິກ, ຜູ້ເຊິ່ງໃນຂະນະນັ້ນທຳໜ້າທີ່ເປັນເລຂານຸການຂອງການປະຊຸມ. ສາເຫດທີ່ທ່ານກະຕ່າຍໃຈຮ້າຍກໍເພາະທ່ານບໍ່ສາມາດຫານ້ຳກ້ອນມາໃສ່ເຄື່ອງດື່ມຂອງທ່ານໄດ້, ໂດຍໄດ້ຮັບຄຳຊີ້ແຈງວ່າ ນ້ຳມັນເຊື້ອເພີງໝົດ, ໂຮງງານຜະລິດນ້ຳກ້ອນຈຶ່ງຕ້ອງຢຸດແລ່ນເຄື່ອງຈັກລົງ. ຈາກນັ້ນທ່ານກະຕ່າຍກໍຫັນມາລົງຄວາມຮ້າຍໃສ່ຂ້າພະເຈົ້າ ໂດຍກ່າວວ່າ ຂ້າພະເຈົ້າເປັນຄົນໄຮ້ປະໂຫຍດ ແລະ ຕັ້ງຄຳຖາມທຳນອງວ່າ ຫາກເລື່ອງແຄ່ນີ້ຂ້າພະເຈົ້າຍັງຈັດການບໍ່ໄດ້ແລ້ວ ຈະໄປເຮັດຫຍັງຢ່າງອື່ນໄດ້ອີກລະ? ຂ້າພະເຈົ້າບໍ່ມີຄຳຕອບໃດໆທີ່ຈະຂັດແຍ່ງທ່ານໄດ້, ແຕ່ທ່ານ ຫຍຸ້ຍ ອະໄພ ໄດ້ຊ່ວຍເວົ້າປອບໃຈທ່ານກະຕ່າຍວ່າ ຂໍໃຫ້ໃຈເຢັນໆລົງກ່ອນ, ເພາະຢ່າງໃດເຮົາກໍຈະໄດ້ໃຊ້ນ້ຳກ້ອນກັນຢ່າງເຕັມທີ່ ຫຼັງຈາກສົງຄາມຍຸຕິລົງແລ້ວ. ທັນໃດນັ້ນເອງ, ທະຫານນາຍໜຶ່ງຈາກເມືອງສະຫວັນນະເຂດກໍຂີ່ມ້າເຂົ້າມາເພື່ອລາຍງານສະຖານະການ. ໃນຂະນະນັ້ນ, ກອງກຳລັງຝຣັ່ງເສດໄດ້ລຸກຄືບໜ້າເຂົ້າມາທາງເສັ້ນທາງປາກທ້າງ ແລະ ໜອງບຶກແລ້ວ, ໂດຍມີຜູ້ຄົນລໍຄອຍໃຫ້ຄວາມຊ່ວຍເຫຼືອສະໜັບສະໜູນພວກເຂົາຢູ່, ເຊິ່ງກອງກຳລັງຝຣັ່ງເສດເຄື່ອນທັບມາເປັນຂະບວນຍາວຢຽດ. ທ່າມກາງຝຸ່ນລະອອງກະຈາຍ, ທ່ານກະຕ່າຍ ໂດນສະໂສລິດ ຈຶ່ງຮ້ອງອອກໄປດ້ວຍຄວາມຮ້າຍວ່າ, ໄປບອກທ່ານພູມີ ໜໍ່ສະຫວັນ ໃຫ້ຮີບຂີ່ມ້າມາທີ່ນີ້ດຽວນີ້. ທະຫານນາຍນັ້ນຈຶ່ງທຳຄວາມເຄົາລົບ ແລ້ວຮີບຂີ່ມ້າອອກໄປ ເພື່ອແຈ້ງຂ່າວແກ່ທ່ານພູມີ ໜໍ່ສະຫວັນ. ຂ້າພະເຈົ້າອົດສົງໄສບໍ່ໄດ້ວ່າ ເຫຼົ່າລັດຖະມົນຕີເຫຼົ່ານັ້ນຈະຕະໜັກເຖິງຄວາມຮ້າຍແຮງຂອງສະຖານະການໜ້ອຍຫຼາຍພຽງໃດ, ເພາະພວກເຂົາຍັງຄົງນັ່ງຮັບປະທານອາຫານ ແລະ ກິນດື່ມກັນຢ່າງເພີດເພີນຕໍ່ໄປ, ແມ້ວ່າຈະບໍ່ມີນ້ຳກ້ອນໃຫ້ໃສ່ເຄື່ອງດື່ມກໍຕາມ. 15 ນາທີຕໍ່ມາ, ທະຫານມ້າອີກນາຍໜຶ່ງກໍເຂົ້າມາແຈ້ງຂ່າວວ່າ ກອງກຳລັງຝຣັ່ງເສດໄດ້ລຸກເຂົ້າມາເຖິງຄ້າຍດົງປ່າສັກແລ້ວ ແລະ ທະຫານຂອງເຮົາໃນສັງກັດກອງພັນກວນຄຳກໍໄດ້ແຕກພ່າຍ ແລະ ຫຼົບໜີຂ້າມຊາຍແດນໄປຍັງປະເທດໄທຮຽບຮ້ອຍແລ້ວ. ເມື່ອເຖິງຈຸດນີ້, ພວກເຮົາກໍຢຸດຮັບປະທານອາຫານ ແລ້ວຕ່າງຄົນຕ່າງແຍກຍ້າຍກັນໄປປະຕິບັດໜ້າທີ່ຂອງຕົນ. ນະຈຸດນີ້ ຂ້າພະເຈົ້າຍັງຈຳໄດ້ວ່າ ພະຍາອຸ່ນເຮືອນ ນໍລະສິງ ເປັນຄົນທຳອິດທີ່ລຸກຂຶ້ນ ແລະ ເດີນທາງອອກໄປອີກ. ທັງຍັງເປັນ ຄົນທຳອິດທີ່ຂ້າມແມ່ນ້ຳຂອງໄປຍັງຝັ່ງປະເທດໄທ. ແມ້ວ່າລະຫວ່າງການຂ້າມແມ່ນ້ຳນັ້ນ ເຂົາຈະເກືອບເອົາຊີວິດບໍ່ລອດຈາກລູກປືນຄົກຂອງຝ່າຍທະຫານຝຣັ່ງເສດກໍຕາມ. ເມື່ອຄົນອື່ນໆເດີນທາງອອກໄປຈົນໝົດແລ້ວ, ທ່ານ ສິງ ລັດຕະນະສະໄໝ ກໍໄດ້ແບ່ງມອບພາລະໜ້າທີ່ຄວາມຮັບຜິດຊອບໃຫ້ແກ່ພວກເຮົາ, ໂດຍຕົວເຂົາເອງຮັບຜິດຊອບພື້ນທີ່ທາງຕອນໃຕ້ຂອງເມືອງ. ສ່ວນຂ້າພະເຈົ້າໄດ້ຮັບມອບໝາຍໃຫ້ດູແລພື້ນທີ່ທາງຕອນເໜືອ. ຈາກນັ້ນຂ້າພະເຈົ້າຈຶ່ງຮວບຮວມກຳລັງພົນຂອງເຮົາທີ່ຈຸດບັນຊາການ ແລ້ວອອກຄຳສັ່ງໃຫ້ພັນເອກຍົດໃນຂະນະນັ້ນ ສະກຸນ ຊະນະນິກອນ ຂ້າມແມ່ນ້ຳຂອງໄປຍັງສີຊຽງໃໝ່ ເພື່ອລາຍງານສະຖານະການຕໍ່ພະຍາຄຳມ້າວວິໄລ ນາຍົກລັດຖະມົນຕີ ແລະ ຂໍອະນຸຍາດເປີດສາກຍິງຕອບໂຕ້ທະຫານຈີນ. ຕໍ່ມາຂ້າພະເຈົ້າ ແລະ ກຳລັງພົນໄດ້ເດີນລຽບໄປຕາມຄັນດິນທີ່ບ້ານຕາກແດດ ແລະ ໄດ້ພົບກັບກວນຄຳ ຜູ້ບັງຄັບບັນຊາການກອງພັນອາສາສະໝັກທາງພາກເໜືອ ເຊິ່ງກຳລັງເຄື່ອນກຳລັງລົງມາຈາກທາງທິດເໜືອ. ເມື່ອເຂົາເຫັນພວກເຮົາ, ເຂົາກໍຊັກປືນພົກຍິງໃສ່ທັນທີ, ເພາະເຂົ້າໃຈຜິດຄິດວ່າພວກເຮົາເປັນທະຫານຝຣັ່ງເສດທີ່ກຳລັງເຂົ້າໂຈມຕີເຂົາຈາກທາງດ້ານຫຼັງ. ຈາກນັ້ນຂ້າພະເຈົ້າຈຶ່ງຊັກຊວນໃຫ້ເຂົາຍ້ອນກັບໄປຮ່ວມລົບກັບພວກເຮົາອີກຄັ້ງໜຶ່ງ, ແຕ່ເຂົາກັບປະຕິເສດທີ່ຈະໄປ ໂດຍໃຫ້ເຫດຜົນວ່າເຂົາໄດ້ສູນເສຍຄວາມກ້າຫານໄປເສຍແລ້ວ. ທັນທີທັນໃດທີ່ພວກເຮົາເດີນທາງມາເຖິງຫຼັກ 2 ນະທີ່ບ້ານຂຸນຕາ, ຂ້າພະເຈົ້າໄດ້ສັ່ງໃຫ້ທ້າວສຸເທບທົດລອງຍິງປືນກົນເບົາ ເພື່ອເບິ່ງວ່າຝ່າຍຝຣັ່ງເສດຈະມີປະຕິກິລິຍາຕອບໂຕ້ຢ່າງໃດ, ອີກທັງເພື່ອກວດສອບວ່າພວກເຂົາມີອາວຸດຊະນິດໃດແດ່ ແລະ ມີຈຳນວນກຳລັງພົນນ້ອຍຫຼາຍປານໃດ. ເຊິ່ງທ້າວສຸເທບກໍໄດ້ປະຕິບັດຕາມຄຳສັ່ງນັ້ນ. ພວກເຮົາພາກັນຫຼົບຊ້ອນຢູ່ຫຼັງກໍໄຜ່ ເນື່ອງຈາກບໍ່ມີລູກປືນໃດສາມາດເຈາະທະລຸກໍໄຜ່ເຂົ້າໄປໄດ້. ເມື່ອທຸກຄົນເຂົ້າປະຈຳທີ່ຫຼົບຊ້ອນຮຽບຮ້ອຍແລ້ວ, ສຸເທບກໍລະດົມຍິງປືນລູກໃຫຍ່ເຂົ້າໄປໃສ່ຄ້າຍປ່າສັກ. ທັນໃດນັ້ນເອງ, ລູກປືນຄົກຂະໜາດ 61 ແລະ 81 ມມ ຈຳນວນນັບສິບລູກກໍພຸ່ງຂ້າມຫົວພວກເຮົາໄປຕົກລົງໃນແມ່ນ້ຳຂອງ ຊຶ່ງເປັນຈຳນວນຫຼາຍພໍສົມຄວນ, ພໍສັງຫານປະຊາຊົນຄົນທຳມະດາສາມັນ ຜູ້ທີ່ກຳລັງຂ້າມແມ່ນ້ຳຂອງມຸ່ງໜ້າສູ່ປະເທດໄທໄດ້ເລີຍທີດຽວ. ຝ່າຍທະຫານຝຣັ່ງເສດລະດົມຍິງຢູ່ບຶດໜຶ່ງ ແລະ ເມື່ອເຫັນວ່າພວກເຮົາບໍ່ມີການຍິງຕອບໂຕ້ກັບໄປ, ພວກເຂົາກໍຢຸດຍິງລົງ. ທຳມີຫຼາຍດ້ານ, ກາສະດົງກໍຊົງຄອຍໂປດປານ. ເມື່ອມີທຸກ ລັດຖະບານຄອຍຊວນສູ້. ເມືອງລາວນີ້ທີ່ຂ້າຮັກດັ່ງດອກໄມ້ ປູກເອົາໄວ້ໃນກາງໃຈ ໃຜມາລູ ສູ້ບໍ່ຖອຍ ສູ້ແຄ່ຕາຍ ໃຫ້ໂລກຮູ້ ໃຫ້ລາວຢູ່ຊົ່ວຟ້າອະສົງໄຂ. ໃຈໝັ້ນໄວ້ ກະຕັນຍູ ກະຕະເວທີ ເມືອງລາວມີຄຸນຄວາມດີເຫຼືອນັບໄດ້ ໃຫ້ຢູ່ກິນ ໃຫ້ຄວາມສຸກສະບາຍ ຊີບສະຫຼາຍ ຂໍມອບກາຍໃຫ້ຖິ່ນທອງ. ເມືອງລາວນີ້ທີ່ຂ້າຮັກດັ່ງດອກໄມ້ ປູກເອົາໄວ້ໃນກາງໃຈ ໃຜມາລູ ສູ້ບໍ່ຖອຍ ສູ້ແຄ່ຕາຍ ໃຫ້ໂລກຮູ້ ໃຫ້ລາວຢູ່ຊົ່ວຟ້າສົງໄຂ. ໃຈໝັ້ນໄວ້ ກະຕັນຍູ ກະຕະເວທີ ເມືອງລາວມີຄຸນຄວາມດີເຫຼືອນັບໄດ້ ໃຫ້ຢູ່ກິນ ໃຫ້ຄວາມສຸກສະບາຍ ຊີບສະຫຼາຍ ຂໍມອບກາຍໃຫ້ຖິ່ນທອງ ຊີບສະຫຼາຍ ຂໍມອບກາຍໃຫ້ຖິ່ນທອງ. ເ